ຮົາໄປຊື່ແມ່ນໄປຫ້ວຍນ້ຳໃສ ຈາກນີ້ໄປປະມານ 1 ກິໂລແມັດ. ຮອດແລ້ວຫ້ວຍນ້ຳໃສພີ່ນ້ອງ ເບິ່ງຄວາມໃສຂອງນ້ຳ ນ້ຳໂຄດໃສພີ່ນ້ອງ. ໂຊນທາງລຸ່ມ ເດັກໆກຳລັງຫຼິ້ນນ້ຳຢູ່. ສະບາຍດີພີ່ນ້ອງໝົດສູ່ຜູ້ທຸກຄົນ ຕອນນີ້ບ່າວສອນຢູ່ຊານເມືອງທ່າແຂກ ແຂວງຄຳມ່ວນເນາະ. ມື້ນີ້ພາພີ່ນ້ອງມາເບິ່ງນ້ຳ ມາອັບເດດ ນ້ຳແກ່ງ ນ້ຳຖ້ວມ ຝົນຕົກໜັກ ພາຍຸເຂົ້າ ພາຍຸໄມຊັກເນາະ ນ້ຳຖ້ວມທາງຊານເມືອງ. ແຕ່ວ່າອັນນີ້ມັນຖ້ວມປົກກະຕິຂອງມັນເດີພີ່ນ້ອງ ທຸກໆປີເນາະ ບໍ່ມີປີໃດທີ່ຈະບໍ່ຖ້ວມ. ສາຍນ້ຳໂດນດັນຂຶ້ນມາ ແຖວນີ້ຈະເອີ້ນວ່າຫ້ວຍແຂ້ເນາະ ເປັນບ່ອນຫາຢູ່ຫາກິນຂອງຊາວເມືອງທ່າແຂກ. ເຂົາເຈົ້າມາຕຶກສະດຸ້ງ ຫຼືວ່າມາຍົກຍໍ ມາໃສ່ມອງ ມາຫວ່ານແຫ. ວັນເສົາວັນທິດນີ້ຄົນຫຼາຍ ມື້ນີ້ບໍ່ແມ່ນວັນເສົາວັນທິດ ຄົນກໍເລີຍບໍ່ມາ. ແຕ່ວ່າປາກໍບໍ່ຄ່ອຍໄດ້ແລ້ວເນາະ ບໍ່ຄືຕອນນ້ຳມາໃໝ່ໆ ພີ່ນ້ອງ ປາມັນບໍ່ຂຶ້ນລະ ນ້ຳກໍຢູ່ໂຕ ນ້ຳເລີ່ມໃສແລ້ວພີ່ນ້ອງ. ຕອນນ້ຳຂຶ້ນໃໝ່ໆນີ້ ໂອ້ຍ ຄົນມາຫາປານີ້ປານບຸນພີ່ນ້ອງ ປານມາເອົາບຸນ ຄົນເຕັມເລີຍເນາະ. ບໍ່ແມ່ນແຕ່ຈຸດນີ້ ຈຸດເທິງກໍຄືກັນເນາະ ມີຫຼາຍຈຸດ. ບ່າວສອນມາເປັນຄັ້ງທີສາມແລ້ວປີນີ້ເນາະ ມາທຸກໆປີ. ຖຽງນາເຂົາເຈົ້າກໍຖ້ວມທຸກໆປີບ່ອນນີ້ເນາະ. ຢູ່ແຖວແຄມນີ້ຈະບໍ່ເລິກພໍປານໃດ ແຕ່ວ່າໄປໃຈກາງເນາະ ບ່ອນນ້ຳໄຫຼແຮງນີ້ເລິກເດີພີ່ນ້ອງ ພຽງຄໍພຸ້ນແຫຼະ ອັນຕະລາຍເນາະ. ເພິ່ນຫ້າມບໍ່ໃຫ້ໄປໄດ໋ ຢູ່ແຖວແຄມນີ້ໄດ້ຢູ່ ແຕ່ວ່ານ້ຳຍັງຫຼາຍພີ່ນ້ອງ. ທີນີ້ເຮົາກໍມາແວ່ເບິ່ງຫ້ວຍແຂ້ ແລ້ວກໍຊິໄປທາງຫ້ວຍນ້ຳໃສພີ່ນ້ອງ. ຫ້ວຍນ້ຳໃສ ແຫຼ່ງທ່ອງທ່ຽວຍອດຮິດຊື່ດັງຂອງເມືອງທ່າແຂກ. ມັນເປັນນ້ຳທີ່ໄຫຼອອກມາຈາກຕີນພູ ນ້ຳໃສເອົາແທ້ວ່າຄືບູລະກູນພີ່ນ້ອງ ເປັນສີຂຽວມໍລະກົດ. ຈັກໜ່ອຍໄປເບິ່ງນຳກັນພີ່ນ້ອງ. ຖ້ວມໝົດພີ່ນ້ອງ ແຖວປ່ານີ້ເປັນນ້ຳ. ຄົນບໍ່ມີພີ່ນ້ອງມື້ນີ້ນະ ເປັນວັນເສົາວັນທິດພຸ້ນແຫຼະ ເຂົາເຈົ້າຍັງມາຫາປາ ບາງຄົນກໍມາກິນເຂົ້າປ່າເດ້. ຄົນກໍມາຕຶກສະດຸ້ງຍົກຍໍຫວ່ານແຫ. ຈຸດນີ້ຄົນຫຼາຍພີ່ນ້ອງ ແຕ່ວ່າມື້ນີ້ເຂົາເຈົ້າຍັງບໍ່ທັນມາ. ວິວໂຄດງາມເລີຍ. ທຳມະຊາດນີ້ບໍ່ໃຫ້ເວົ້າຄວາມງາມພີ່ນ້ອງ ອະລັງການ. ໂອ້ ນີ້ເປັນທົ່ງນາເຂົາເຈົ້າເດ້ ນ້ຳຖ້ວມໝົດພີ່ນ້ອງ. ໂອ້ ເຂົ້າຊິຕາຍເບິດແລ້ວນີ້. ມື້ນີ້ອາກາດດີພີ່ນ້ອງ ຝົນບໍ່ຕົກ ເລີ່ມມີແດດອອກ ຈາກທີ່ຕົກມາຫຼາຍມື້ຕິດຕໍ່ກັນ ເກືອບເປັນຫົກເຈັດມື້ພຸ້ນພີ່ນ້ອງ ພາຍຸເຂົ້າ. ຕອນນີ້ກໍເລີ່ມມີຟ້າແດດມາແລ້ວເນາະ. ເໝາະແກ່ການມາເລາະມາທ່ຽວ ວິວພີ່ນ້ອງ ທາງໄປຫ້ວຍນ້ຳໃສ ທາງໄປຖ້ຳປາເສື່ອມ ທາງດຽວກັນເດີເນາະ ແຕ່ວ່າຊິມີທາງແຍກທາງໜ້ານີ້. ງາມຂະໜາດວິວນີ້ ມີພູເຂົາຫີນປູນ ສ່ວນຫຼາຍຈະເປັນພູຫີນປູນໝົດເນາະ ແຖວນີ້ ພູດິນບໍ່ຄ່ອຍມີເລີຍ. ແຂວງຄຳມ່ວນເປັນແຂວງໜຶ່ງທີ່ວ່າສວຍງາມ ສວຍງາມບໍ່ແພ້ແຂວງໃດຢູ່ໃນປະເທດລາວ. ບໍ່ເຊື່ອລອງມາສຳຜັດເບິ່ງເນາະ ມີແຫຼ່ງທ່ອງທ່ຽວຫຼາຍ. ບ່ອນດັງໆກໍມີຖ້ຳກອງລໍ, ປ່າຝຣັ່ງ, ວັງສີຄຳ, ຖ້ຳນາງແອ່ນ, ຖ້ຳປາເສື່ອມ, ຜາສີໂຄດຕະບອງ, ພູຜາມ່ານ, ເດີລັອກວິວພອຍ, ຖ້ຳນ້ຳລອດ, ເຊບັ້ງໄຟ, ບ່ອນອື່ນອີກຫຼາຍພີ່ນ້ອງ ນັບບໍ່ຖ້ວນເນາະ. ຫ້ວຍນ້ຳໃສໜ້າຈະຍັງບໍ່ທັນມີແຂກມາເທື່ອຕອນນີ້ ເພາະວ່າຕອນນີ້ກໍເປັນຍາມເຊົ້າພີ່ນ້ອງ. ກັບປະມານ 9 ໂມງນີ້ບໍ່ ຕອນນີ້ 9 ໂມງກວ່າໆແລ້ວພີ່ນ້ອງ. ອອນຊອນວິວທຳມະຊາດພີ່ນ້ອງ ທັງງາມອີ່ຫຼີ. ໃຜມາກໍວ່າຍ້ອງວ່າງາມເນາະ ມີທົ່ງນາ. ເຮົາໄປຊື່ແມ່ນໄປຫ້ວຍນ້ຳໃສ ຈາກນີ້ໄປປະມານ 1 ກິໂລແມັດພີ່ນ້ອງ. ລ້ຽວຊ້າຍໄປຕາມທາງປູຢາງ ແມ່ນໄປຖ້ຳປາເສື່ອມ ຫຼືວ່າຖ້ຳພະເນາະ. ບ່ອນນີ້ເປັນບ້ານນາຂ້າງຊ້າງ ເມືອງທ່າແຂກ. ຫ່າງຈາກຕົວເມືອງທ່າແຂກ 10 ກວ່າກິໂລແມັດ ກໍຖືວ່າບໍ່ໄດ້ໄກເນາະ. ເສັ້ນທາງເຂົ້າມາກໍສະດວກສະບາຍ. ບ່ອນນີ້ຕະກີ້ຊິມີຮ້ານຂາຍເຄື່ອງເດ້ ເຂົາເຈົ້າບໍ່ມາຂາຍລະ ຂາຍອາຫານທຳມະຊາດນະ. ຢູ່ສະຖານທີ່ທ່ອງທ່ຽວຫ້ວຍນ້ຳໃສ ເພິ່ນຈະມີອາຫານ ມີເຄື່ອງດື່ມ ມີຕູ້ໄວ້ຄອຍບໍລິການແຂກນັກທ່ອງທ່ຽວເດີພີ່ນ້ອງ. ເປີດທຸກໆມື້ ມາຫຼິ້ນມາທ່ຽວໄດ້ເນາະ. ຢູ່ບໍ່ໄກຈາກຕົວເມືອງທ່າແຂກ 10 ປາຍກວ່າກິໂລ. ນ້ຳໃສໄຫຼເຢັນອອກມາຈາກຕີນພູເຂົາ ທຳມະຊາດງາມ. ເບິ່ງວິວທາງເຂົ້າມາກໍສະດວກສະບາຍ. ມີຂຸມບໍ່ມີບໍ່ພີ່ນ້ອງ. ເສັ້ນທາງດຽວກັນກັບທາງໄປທາດເມືອງທອນ ຖ້ຳພະຈັນ. ນີ້ບ່າວສອນມາແຕ່ເຊົ້າເລີຍນະ ຍັງບໍ່ທັນມີແຂກມາດອກມື້ນີ້. ຮອດແລ້ວ ຮອດແລ້ວພີ່ນ້ອງ ຫ້ວຍນ້ຳໃສ. ມີແຕ່ເດັກນ້ອຍມາຫຼິ້ນນ້ຳ ບາດຜູ້ໃຫຍ່ຍັງບໍ່ທັນໄດ້ມາ. ວິວໂຄດງາມເລີຍ. ຮອດແລ້ວຫ້ວຍນ້ຳໃສພີ່ນ້ອງ. ແຫຼ່ງທ່ອງທ່ຽວຍອດຮິດຊື່ດັງເນາະ ທີ່ຄົນນິຍົມມາຫຼິ້ນຫຼາຍທີ່ສຸດໃນຍາມຝົນ. ປີໜຶ່ງມີເທື່ອໜຶ່ງເນາະ ເປັນນ້ຳທີ່ໄຫຼອອກມາຈາກພູເຂົາຫີນປູນເນາະ ນ້ຳໃສເຢັນເນາະ ເປັນສີຂຽວມໍລະກົດ ງາມອີ່ຫຼີເດ້ພີ່ນ້ອງນະ. ສອງຂ້າງນີ້ກໍມີຕູ້ ມີຫ້າງຮ້ານໄວ້ຄອຍບໍລິການແຂກນັກທ່ອງທ່ຽວ ມາຫຼິ້ນມາທ່ຽວໄດ້ເນາະ ມີອາຫານ ມີເຄື່ອງດື່ມໄວ້ຄອຍບໍລິການຄົບ ມີທັງດ້ານເທິງກັບດ້ານລຸ່ມ. ຕອນນີ້ເດັກນ້ອຍມາເປີດງານກ່ອນເນາະ. ຕອນເຊົ້ານີ້ນ້ຳຈະໃສແຮງເນາະ ກັບຕອນແລງເດີ ເວລາທີ່ບໍ່ມີຄົນຫຼິ້ນ. ຮ້ານຂອງນ້ອງນຸ່ນ ນ້ອງນຸ່ນ ແມ່ຄ້າງາມປະຈຳຫ້ວຍນ້ຳໃສນະ. ຍັງບໍ່ທັນມີແຂກເທື່ອ ຍັງເຊົ້າ ຫາກະ 10 ໂມງ ພີ່ນ້ອງ ເຂົາເຈົ້າຍັງບໍ່ທັນໄດ້ມາ. ພຸ້ນແຫຼະ ຕອນບ່າຍພຸ້ນລະ ຄົນເຕັມແນ່ນອນ. ຜູ້ໃດມາຫຼິ້ນມາທ່ຽວກໍມາແວ່ຮ້ານນ້ອງນຸ່ນໄດ້. ເບິ່ງຄວາມໃສຂອງນ້ຳ ໂຄດໃສເລີຍ ໃສແທ້ໃສວ່າ. ເບິ່ງເດີພີ່ນ້ອງ ໃສສຸດໆເລີຍເນາະ. ທາງພື້ນນີ້ຊິເປັນຂີ້ຕົມ ບໍ່ແມ່ນຂີ້ຕົມ ເປັນຫີນເນາະ. ໂອ້ຍ ຄວາມໃສຂອງນ້ຳພີ່ນ້ອງ ຈົນເຫັນຮອດຫີນ ເຫັນຮອດຂີ້ດິນ. ນ້ຳໂຄດໃສພີ່ນ້ອງ. ຕອນເຊົ້າກັບຕອນແລງເດີ ຄົນບໍ່ຫຼິ້ນຫຼາຍ ຄົນຫຼິ້ນຫຼາຍມັນກໍຊິຂຸ່ນ ເພາະວ່າທາງພື້ນນີ້ເປັນຂີ້ດິນເນາະ. ໃສແທ້ໃສວ່າພີ່ນ້ອງ ເປັນສີຂຽວມໍລະກົດເລີຍ ຄືບລູລາກູນເນາະ. ຖ້າຜູ້ໃດຢາກຮູ້ຢາກເຫັນ ມາສຳຜັດພີ່ນ້ອງ ນີ້ເປັນນ້ຳທີ່ໄຫຼອອກມາຈາກຕີນຜາອີ່ຫຼີ. ເປັນນ້ຳທຳມະຊາດແທ້ໆເນາະ. ເປັນນ້ຳທີ່ສະອາດເດ້ພີ່ນ້ອງ ງາມສຸດໆເລີຍ. ຟາກທາງພຸ້ນມີສອງຮ້ານ ຮ້ານນ້ອງນຸ່ນ ກັບອີກຮ້ານໜຶ່ງທາງເທິງນະ ເຂົາເຈົ້າຍັງບໍ່ທັນມາເປີດ. ແຕ່ຮ້ານນ້ອງນຸ່ນເຂົາເຈົ້າເປີດແລ້ວ. ຕົວນີ້ກໍມີສາມສີ່ເຈົ້າ ເຈົ້າມາເປີດຮ້ານເນາະ. ຄ່າເຊົ່າຕູບ ຕູບໜຶ່ງ 50,000 ກີບ ນັ່ງໄດ້ໝົດມື້ພີ່ນ້ອງ. ອາຫານການກິນນີ້ເພິ່ນໜ້າຈະບໍ່ໃຫ້ເອົາມາ ຖ້າວ່າເອົາມາກໍຕ້ອງໄດ້ເສຍຄ່າຄຸ້ມຄອງ ຄ່າອະນາໄມສະຖານທີ່ເນາະ. ບໍ່ເອົາມາກໍໄດ້ພີ່ນ້ອງ ເພາະວ່າເຂົາເຈົ້າມາຂາຍເຕັມຢູ່ນີ້ເນາະ. ຖືແຕ່ເງິນມາຢ່າງດຽວພໍ. ຕູບເພິ່ນກໍຕິດແຄມນ້ຳເລີຍເນາະ ສາມາດເອົາຕີນເອົາຂາຢ່ອນລົງນ້ຳໄດ້. ຮ້ານນ້ອງເກດ ກຳລັງປີ້ງໄກ່. ໂອ້ ເປັນຕາແຊບ ຊົງເປັນຕາແຊບແທ້ ໄກ່ລາດ. ນ້ອງເກດກໍມາຂາຍປະຈຳບໍ? ຂາຍປະຈຳເລີຍ. ຍັງໂສດຕິລູກສາວ ຫຼືວ່າມີຜົວລະ? ມີຜົວແລ້ວ. ອ້າວ ມີຜົວແລ້ວບາດນີ້ ໝົດສິດຜູ້ບ່າວ ເພິ່ນມີແຟນແລ້ວ. ຜູ້ບ່າວໝົດສິດແລ້ວ ມີຜົວແລ້ວ. ໄດ້ລູກແລ້ວບໍ? ຍັງ. ຍັງບໍ່ທັນໄດ້ເນາະ. ບໍ່ໄດ້ລູກ. ໂຕຈັກແສນນີ້? ຫື? 150,000. ສູງສຸດລະ 150,000 ເນາະ. ໂດຍ 150,000. ກໍທຳມະດາ ສ່ຳກັບປີ້ງໄກ່ເຊໂນ. ເຂົາຂາຍເຊໂນກໍສ່ຳກັນນີ້ແຫຼະ 150,000 130,000 100,000. ໂຕໃຫຍ່ບໍ່ 150,000? ໂຕໃຫຍ່. ໂອ້ ເຫຼືອກິນແລ້ວສ່ຳນີ້ຮະ. ເອົາ ເຮັງໆ ໝານໆ ເດີ. ສວນແຄມທາງກໍມີ ທາງລຸ່ມກໍມີເນາະ. ໂຊນທາງລຸ່ມ ເດັກໆ ກຳລັງຫຼິ້ນນ້ຳຢູ່. ໂອ້ ບໍ່ໜາວ ອາບນ້ຳແຕ່ເຊົ້າ. ໂຊນດ້ານລຸ່ມກໍມີຕູບ ມີຮ້ານອາຫານເອົາໄວ້ຄອຍບໍລິການເນາະ. ເດັກໆ ກຳລັງອາບນ້ຳແຕ່ເຊົ້າ ຫາກໍ 10 ໂມງ. ນ້ຳໃສຄັກຂະໜາດ. ສ່ວນດ້ານນີ້ກໍມີຕູບມີຮ້ານຄືກັນເນາະ ຄົນລະເຈົ້າ ຍັງບໍ່ທັນໄດ້ປູສາດ. ເອົາບໍ່ຂະໜົມນີ້ມາແຈກຂະໜົມນີ້ມາໄວ້. ນີ້ຄືຮ້ານນ້ອງນຸ່ນ. ປີ້ງປານິນມີໄຂ່.